ຕົວເອງເປັນນ້ອງເພິ່ນບໍ່? ຈົກເອົາຄຳຖາມກ່ອນເນາະ. ດຽວມາລຸ້ນມາເຊຍນຳກັນເນາະ. ຂໍອ່ານຄຳຖາມເນາະ. ຕັ້ງໃຈຟັງດີໆເດີ. ຖ້ານ້ອງໄດ້ຮັບລາງວັນຊະນະເລີດໃນການປະກວດເດີນແບບຊຸດສິ່ງແວດລ້ອມ, ນ້ອງຊິມີວິທີແນວໃດເຮັດໃຫ້ສະຖານທີ່ຫ້ອງຮຽນ, ຫໍພັກພາຍໃນວິທະຍາໄລໃຫ້ມີຄວາມສະອາດ ແລະ ສວຍງາມ? ທວນຄຳຖາມອີກຄັ້ງໜຶ່ງ. ຖ້ານ້ອງໄດ້ຮັບລາງວັນຊະນະເລີດໃນການປະກວດເດີນແບບຊຸດສິ່ງແວດລ້ອມ, ນ້ອງຊິເຮັດວິທີໃດເພື່ອເຮັດໃຫ້ສະຖານທີ່ຫ້ອງຮຽນ, ຫໍພັກນັກສຶກສາພາຍໃນວິທະຍາໄລໃຫ້ມີຄວາມສະອາດ ແລະ ສວຍງາມ? ເຈົ້າ, ຂໍຂອບໃຈສຳລັບຄຳຖາມເນາະ. ນ້ອງຂໍຕອບ, ຖ້ານ້ອງໄດ້ຮັບເປັນຕົວແທນ ຕື່ນເຕັ້ນ. ນ້ອງຈະເປັນແບບຢ່າງທີ່ດີໃຫ້ແກ່ໝູ່ເພື່ອນເນາະ, ເຊັ່ນວ່າຮັກສາຄວາມສະອາດຂີ້ເຫຍື້ອ, ບໍ່ໃຫ້ຖິ້ມຂີ້ເຫຍື້ອຊະຊາຍ, ແລ້ວກະໃຫ້ມີກະຕ່າຂີ້ເຫຍື້ອວາງຢູ່ທຸກຈຸດຂອງໂຮງຮຽນ ເປັນແຕ່ລະຈຸດນັ້ນເນາະ. ແລ້ວກະກ່ອນຈະເຂົ້າຮຽນ ຫຼືວ່າກ່ອນຈະອັນນັ້ນ ກໍຕ້ອງໄດ້ປັດກວາດຫ້ອງຮຽນໃຫ້ເປັນລະບຽບຮຽບຮ້ອຍ ແລ້ວກະໃຫ້ມັນສະອາດງາມຕາເນາະ. ຂໍຂອບໃຈ. ເຈົ້າ ແລະກໍເປັນການຕອບຄຳຖາມຂອງທາງນ້ອງນາງສາວນຳເບີ 6 ເນາະ, ຊື່ນ້ອງນາງສາວລີຕາ ສີສະຫງວນສັກ ເຊິ່ງມາຕອບຄຳຖາມເນາະ. ເຈົ້າ ໄດ້ມາແລ້ວເນາະ ຄຳຖາມເນາະ. ໄດ້ມາແລ້ວຄຳຖາມ ຖາມວ່າ ຖ້ານ້ອງໄດ້ຮັບລາງວັນຊະນະເລີດໃນການປະກວດເດີນແບບສູ່ສິ່ງແວດລ້ອມຂອງນ້ອງ ຊິມີວິທີສ້າງມາດຕະຖານໃນການກຳຈັດຂີ້ເຫຍື້ອຫ້ອງຮຽນ, ຫໍພັກນັກສຶກສາພາຍໃນວິທະຍາໄລແນວໃດ? ໂດຍ ຂໍຂອບໃຈສຳລັບຄຳຖາມ. ກ່ອນອື່ນນ້ອງກໍຂໍຮຽນທາງຄະນະອະນຸການໂຮງຮຽນ ພ້ອມດ້ວຍຄູອາຈານໝົດທຸກຄົນ ແລະ ໝູ່ເພື່ອນ. ນ້ອງຄິດວ່າ ເຮົາຄວນມີກະຕ່າຂີ້ເຫຍື້ອວາງໄວ້ໃນແຕ່ລະຈຸດ ແລະກະການມີການຈັດປະເພດຂີ້ເຫຍື້ອ ເພື່ອທີ່ຈະນຳມາຣີໄຊໂຄິລໃຊ້ຄືນອີກເທື່ອ. ແລະທີ່ສຳຄັນກໍຄື ນ້ອງຈະເປັນເຈົ້າການທີ່ດີໃຫ້ກັບໝູ່ເພື່ອນໝົດທຸກຄົນ ເຫັນໃນຄວາມສຳຄັນຂອງການຈັດເກັບມ້ຽນຂີ້ເຫຍື້ອໃຫ້ເປັນລະບຽບ. ນ້ອງເຊື່ອວ່າຖ້າໝູ່ເພື່ອນນັກສຶກສາທຸກຄົນຕັ້ງໜ້າປະຕິບັດ ບໍ່ຖິ້ມຂີ້ເຫຍື້ອຊະຊາຍ, ນ້ອງເຊື່ອວ່າວິທະຍາໄລວິທະຍາສາດສຸຂະພາບຫຼວງພະບາງຂອງເຮົາ ຊິມີຄວາມສະອາດສົດໃສສວຍງາມ. ສຸດທ້າຍ ນ້ອງກໍຂໍອວຍໄຊໃຫ້ພອນແກ່ຄະນະອຳນວຍການໂຮງຮຽນ ພ້ອມດ້ວຍຄູອາຈານໝົດທຸກຄົນ ຈົ່ງມີສຸຂະພາບແຂງແຮງ ປະສົບຜົນສຳເລັດໃນໜ້າທີ່ວຽກງານທຸກປະການ. ຂໍຂອບໃຈ. ເຈົ້າ ສຸດທ້າຍກໍເປັນການຕອບຄຳຖາມຈາກນ້ອງນາງສາວລີຕາເນາະ ທີ່ຈະເລີນສັກຈາກຫ້ອງການແພດສາຍກົນເກົ່າ. ຂໍສຽງຫ້ອງເບີ 9 ເນາະ. ຂໍສຽງກອງເຊຍທຸກໆຫ້ອງເດີ. ຕໍ່ໄປນີ້ກໍເປັນການຈົກສະຫຼາກຂອງນ້ອງນາງສາວນຳເບີ 9 ຈາກນ້ອງ ຄືນ້ອງນາງແສງມະນີ ແສນອິນຄຳ ຈາກຫ້ອງຜະດຸງຄັນສາຍຕໍ່ເນື່ອງ 5/1. ມຶງລົງເບີ 6 ມຶງລົງເບີ 6. ຖ້ານ້ອງໄດ້ຮັບລາງວັນຊະນະເລີດໃນການປະກວດເດີນແບບຊຸດສິ່ງແວດລ້ອມ, ນ້ອງຊິມີວິທີສົ່ງເສີມໃຫ້ນັກສຶກສາພາຍໃນວິທະຍາໄລ ເພື່ອໄປປະຕິບັດໃຫ້ເປັນນິໄສໃນການຄຸ້ມຄອງສິ່ງແວດລ້ອມພາຍໃນວິທະຍາໄລ ເພື່ອໃຫ້ຄວາມສະອາດສວຍງາມ ປອດຂີ້ເຫຍື້ອ, ນ້ອງຊິເຮັດແນວໃດ? ຂໍທວນຄຳຖາມອີກຄັ້ງໜຶ່ງ. ຖ້ານ້ອງໄດ້ຮັບລາງວັນຊະນະເລີດໃນການປະກວດເດີນແບບຊຸດສິ່ງແວດລ້ອມ, ນ້ອງຊິມີວິທີທາງ ນສົ່ງເສີມນັກສຶກສາພາຍໃນວິທະຍາໄລ ເພື່ອປະຕິບັດໃຫ້ມີນິໄສໃນການຄຸ້ມຄອງສິ່ງແວດລ້ອມພາຍໃນວິທະຍາໄລ ເພື່ອໃຫ້ຄວາມສະອາດສວຍງາມ ປອດຂີ້ເຫຍື້ອ ນ້ອງຊິເຮັດແນວໃດ? ເຈົ້າ ສຳລັບ ຂອບໃຈເນາະ ສ້າງມາດຕະການໃຫ້ນັກສຶກສາທຸກຄົນ ບໍ່ໃຫ້ຖິ້ມຂີ້ເຫຍື້ອຊະຊາຍ ແລ້ວວາງກະຕ່າຂີ້ເຫຍື້ອຢ່າງໜ້ອຍກໍສອງຫາສາມໜ່ວຍ. ກ່ອນເຂົ້າຮຽນ ໃຫ້ນັກສຶກສາແຕ່ລະຄົນຕ້ອງເກັບຂີ້ເຫຍື້ອທຸກໆມື້ ໃຫ້ເປັນນິໄສຂອງແຕ່ລະຄົນໄປເລື້ອຍໆ ຕະຫຼອດໄປ. ຂໍອວຍໄຊໃຫ້ຄະນະກຳມະການໝົດທຸກຄົນ ຕະຫຼອດຄູອາຈານ ພໍ່ແມ່ນັກສຶກສາ ໃຫ້ຈົ່ງມີສຸຂະພາບແຂງແຮງ. ຂໍຂອບໃຈ. ເຈົ້າ ແລະກໍຜ່ານໄປແລ້ວເນາະ ທັງສອງນ້ອງນາງສາວເນາະ ສາວນ້ອງນາງສາວທີ່ວ່າຕອບຄຳຖາມທາງຄະນະກຳມະການທີ່ວ່າໄດ້ກະກຽມກັນໄວ້ແລ້ວ ເປັນແນວໃດ? ເບີ 6 ແນ່ນອນ. ເບີ 6 ເບີ 6 ງາມບໍ່? ເບີໃດ? ງາມໝົດທຸກເບີຕິ. ເຈົ້າ ນີ້ກໍຊ່ວງທີ່ລໍຖ້າຄະນະກຳມະການເພື່ອລວບລວມຄະແນນເນາະ ຕັດສິນຄະແນນວ່າ ໜຶ່ງນະ ນ້ອງນາງສາວ ໃຜຈະເປັນອັນດັບທີ 1 ຂອງ ມສລ ໃນການປະກວດນ້ອງນາງສາວເດີນແບບຣີໄຊເຄິລເນາະ. ດຽວເຮົາມາລຸ້ນນຳກັນວ່າໃຜຈະເປັນອັນດັບທີ 1 ແລະ ຮອງອັນດັບທີ 1 ແລະກໍຮອງອັນດັບທີ 3 ຕາມລຳດັບເນາະ. ຂໍເຊີນນ້ອງນາງສາວພັກຜ່ອນ.